ສູນຄົ້ນຄວ້າການລ້ຽງສັດ ເປັນສູນຄົ້ນຄວ້າການລ້ຽງສັດ ແລະ ເປັນບ່ອນຝຶກອົບຮົມກ່ຽວກັບການລ້ຽງສັດ, ສັດວະແພດ ແລະ ການຄຸ້ມຄອງນຳໃຊ້ພືດອາຫານສັດ ໃຫ້ແກ່ພະນັກງານແຂວງ ແລະ ເມືອງໃນຂອບເຂດທົ່ວປະເທດ. ໜ້າທີ່ຫຼັກໆຕົ້ນຕໍຂອງພວກເຮົາກໍຄື ອັນທີໜຶ່ງແລ້ວແມ່ນ ເຮັດໜ້າທີ່ໃນການສຶກສາ. ທ່ານ ພູຄຳ ວຽງວິໄລ ຮອງຫົວໜ້າສູນຄົ້ນຄວ້າການລ້ຽງສັດ, ຜູ້ຊີ້ນຳກຸ່ມວຽກງານຄົ້ນຄວ້າການລ້ຽງສັດຂ້ຽວເອື້ອງ ໄດ້ກ່າວວ່າ, ສູນຄົ້ນຄວ້າການລ້ຽງສັດແມ່ນກົງຈັກໜຶ່ງຂອງສະຖາບັນຄົ້ນຄວ້າກະສິກຳ, ປ່າໄມ້ ແລະ ພັດທະນາຊົນນະບົດ, ມີຖານະທຽບເທົ່າພະແນກ ແລະ ສູນຄົ້ນຄວ້າຕ່າງໆ, ມີພາລະບົດບາດເປັນເສນາທິການໃຫ້ແກ່ສະຖາບັນຄົ້ນຄວ້າກະສິກຳ, ປ່າໄມ້ ແລະ ພັດທະນາຊົນນະບົດ ແລະ ມີໜ້າທີ່ຫຼັກຄື ສຳຫຼວດ, ເຕົ້າໂຮມ, ສຶກສາ ແລະ ຕີລາຄາການນຳໃຊ້ຊີວະນານາພັນສັດ ແລະ ພືດອາຫານສັດ ເພື່ອພັດທະນາ ແລະ ນຳໃຊ້ໃຫ້ມີຄວາມຍືນຍົງ, ຄົ້ນຄວ້າ, ປັບປຸງ, ຄັດເລືອກ, ຜະລິດ ແລະ ຂະຫຍາຍແນວພັນສັດ ເຊັ່ນ ງົວ, ໝູ, ແບ້, ສັດປີກ ແລະ ແນວພັນພືດອາຫານສັດ ເພື່ອຍົກຜະລິດຕະພາບ ແລະ ສາມາດປັບຕົວຕໍ່ກັບການປ່ຽນແປງຂອງສະພາບດິນຟ້າອາກາດ, ມີຄວາມແທດເໝາະກັບເງື່ອນໄຂການລ້ຽງສັດຂອງແຕ່ລະທ້ອງຖິ່ນ ເພື່ອສະໜອງ ແລະ ບໍລິການໃຫ້ແກ່ຂະແໜງການສົ່ງເສີມໂຄງການພັດທະນາ, ກຸ່ມຜະລິດ, ຜູ້ປະກອບການ ແລະ ຊາວກະສິກອນ, ຄົ້ນຄວ້າລະບົບ, ຮູບແບບ, ເຕັກໂນໂລຊີ ແລະ ວິທີການຜະລິດທີ່ມີປະສິດທິພາບ, ປະສິດທິຜົນສູງ, ສາມາດປັບຕົວຕໍ່ກັບການປ່ຽນແປງຂອງສະພາບດິນຟ້າອາກາດ, ແທດເໝາະກັບສະພາບເງື່ອນໄຂການຜະລິດຂອງທ້ອງຖິ່ນ ແລະ ເປັນມິດກັບສິ່ງແວດລ້ອມ, ພ້ອມທັງໄດ້ຄົ້ນຄວ້າ ແລະ ພັດທະນາຕ່ອງໂສ້ມູນຄ່າຂອງສັດລ້ຽງ, ເຕັກໂນໂລຊີການປຸງແຕ່ງຜະລິດຕະພັນສັດລ້ຽງ, ໂດຍການປະສົມປະສານຄວາມຮູ້ທ້ອງຖິ່ນ ແລະ ປັບປຸງຄຸນນະພາບໃຫ້ໄດ້ມາດຕະຖານ ເພື່ອເພີ່ມມູນຄ່າ ແລະ ໂອກາດໃນການເຂົ້າເຖິງຕະຫຼາດ. ພ້ອມນັ້ນຍັງເປັນຈຸດປະສານສົມທົບກັບຫ້ອງການ, ກົມກອງທີ່ກ່ຽວຂ້ອງ, ບັນດາພະແນກກະສິກຳ ແລະ ສິ່ງແວດລ້ອມປະຈຳແຂວງ, ນະຄອນຫຼວງວຽງຈັນ, ບັນດາຫ້ອງການກະສິກຳ ແລະ ສິ່ງແວດລ້ອມປະຈຳເມືອງ, ນະຄອນ, ບັນດາສູນຄົ້ນຄວ້າ, ສູນບໍລິການເຕັກນິກ, ສະຖານີ ແລະ ພາກສ່ວນເສດຖະກິດຕ່າງໆ ຕາມການມອບໝາຍ, ເພື່ອຜັນຂະຫຍາຍຜົນສຳເລັດຂອງການຄົ້ນຄວ້າ, ການທົດລອງ ອອກສູ່ການຜະລິດຢ່າງກວ້າງຂວາງໃນຂອບເຂດທົ່ວປະເທດ, ໂດຍການສາທິດ ແລະ ຝຶກອົບຮົມທາງດ້ານເຕັກນິກການລ້ຽງສັດ ແລະ ການບໍລິການການປະສົມພັນທຽມສັດ. ໜ້າທີ່ຫຼັກໆຕົ້ນຕໍຂອງພວກເຮົາກໍຄື ອັນທີໜຶ່ງແລ້ວແມ່ນ ເຮັດໜ້າທີ່ໃນການສຶກສາ, ຄົ້ນຄວ້າ ແລ້ວກໍເຕົ້າໂຮມເນາະ ເພື່ອການອະນຸລັກແນວພັນສັດພື້ນເມືອງ ແລ້ວກໍແນວພັນພືດອາຫານສັດໃຫ້ມີຄວາມຍືນຍົງ. ອັນທີສອງແມ່ນພວກເຮົາໄດ້ເຮັດການຄົ້ນຄວ້າ ແລ້ວກໍປັບປຸງແນວພັນເນາະ. ອັນທີສາມແມ່ນພວກເຮົາໄດ້ມີການຄົ້ນຄວ້າເຕັກນິກ, ເຕັກໂນໂລຊີ ເພື່ອຫຼຸດຜ່ອນຕົ້ນທຶນ ແລ້ວກໍສ້າງມູນຄ່າເພີ່ມໃນການລ້ຽງສັດເນາະ ໃຫ້ໄດ້ຮັບຜົນຜະລິດທີ່ວ່າສູງຂຶ້ນເນາະ ແລ້ວກໍເປັນມິດກັບສິ່ງແວດລ້ອມ. ອັນທີ່ຕໍ່ມາແລ້ວແມ່ນພວກເຮົາມີໜ້າທີ່ໃນການຄົ້ນຄວ້າເຕັກນິກ, ເຕັກໂນໂລຊີໃນການປຸງແຕ່ງຜະລິດຕະພັນສັດເນາະ ແລະ ຫຼັງຈາກນັ້ນພວກເຮົາໄດ້ມີຜົນການຄົ້ນຄວ້າອອກມາແລ້ວເນາະ ກໍໄດ້ນຳເອົາຜົນການຄົ້ນຄວ້ານີ້ໄປເຜີຍແຜ່ອອກສູ່ຊາວກະສິກອນເນາະ ໂດຍສະເພາະແມ່ນຮ່ວມມືກັບບັນດາກົມກອງເນາະ ພາກສ່ວນຕ່າງໆທີ່ກ່ຽວຂ້ອງທີ່ຂຶ້ນກັບກະຊວງກະສິກຳເນາະ ແລ້ວກໍຢູ່ໃນຂັ້ນທ້ອງຖິ່ນເນາະ ເຊັ່ນວ່າພະແນກກະສິກຳ ແລະ ສິ່ງແວດລ້ອມຂອງແຂວງ, ຫ້ອງການກະສິກຳ ແລະ ສິ່ງແວດລ້ອມຂອງເມືອງເນາະ ເພື່ອນຳເອົາຜົນການຄົ້ນຄວ້ານີ້ໄປເຜີຍແຜ່ເນາະ ໂດຍສະເພາະແມ່ນການໄປຝຶກອົບຮົມ, ໄປສາທິດເຕັກນິກຕ່າງໆເນາະ ໃຫ້ແກ່ຊາວກະສິກອນເນາະ. ນອກນັ້ນພວກເຮົາກໍຍັງໄດ້ເຮັດບໍລິການເລື່ອງການປະສົມພັນທຽມເນາະ ໂດຍສະເພາະແມ່ນການປະສົມພັນທຽມງົວນີ້ເນາະ. ສູນຄົ້ນຄວ້າການລ້ຽງສັດປະກອບມີສີ່ກຸ່ມວຽກ, ເຊິ່ງໄດ້ແບ່ງອອກເປັນສອງເຂດ ຄື ເຂດນ້ຳຊວງ 3, ເຂດໜອງແຕ່ງ, ເຊິ່ງມີກຸ່ມວຽກຄື ໜຶ່ງ ກຸ່ມວຽກສັງລວມ ແລະ ແຜນການ, ສອງ ກຸ່ມວຽກຄົ້ນຄວ້າການລ້ຽງສັດຂ້ຽວເອື້ອງ, ສາມ ກຸ່ມວຽກຄົ້ນຄວ້າການລ້ຽງໝູ ແລະ ສີ່ ກຸ່ມວຽກຄົ້ນຄວ້າການລ້ຽງສັດປີກ ເຂດໜອງແຕ່ງ. ປັດຈຸບັນນີ້ທີ່ເຮົາກໍໄດ້ເຮັດວຽກຮ່ວມມືກັບບັນດາໂຄງການຕ່າງໆເນາະ ໂດຍສະເພາະບ່ອນທີ່ເຮົາຢືນຢູ່ຈຸດນີ້ ມັນມີແຜນຈະສ້າງເປັນສູນຜະລິດນ້ຳເຊື້ອງົວເນາະ ຜະລິດນ້ຳເຊື້ອງົວແຊ່ແຂງເນາະ ເຊິ່ງວ່າໄດ້ຮັບການສະໜັບສະໜູນຈາກໂຄງການປັບປຸງສຸຂະພາບສັດ ແລະ ການສ້າງມູນຄ່າເພີ່ມຕາມແລວຊາຍແດນນັ້ນເນາະ ເຊິ່ງວ່າກົມລ້ຽງສັດ ແລະ ການປະມົງນັ້ນ ເພິ່ນເປັນເຈົ້າຂອງໂຄງການເນາະ ໃຫ້ທຶນໂດຍທະນາຄານພັດທະນາອາຊີ ຫຼືວ່າ ADB ຫັ້ນເນາະ. ນອກນັ້ນພວກເຮົາກໍຍັງໄດ້ຮ່ວມມືກັບ ສປ ຈີນເນາະ ເພື່ອວ່າຈະສຶກສາ ແລະ ກໍຄົ້ນຄວ້າເລື່ອງການປັບປຸງແນວພັນງົວຊີ້ນ ແລະ ກໍແບ້ຊີ້ນເນາະ. ແລ້ວມັນມີອີກໂຄງການໜຶ່ງທີ່ພວກເຮົາຮ່ວມມືກັບ ສ ເກົາຫຼີເນາະ ຊາວເກົາຫຼີນີ້ແມ່ນຊິໄດ້ມາເວົ້າເລື່ອງການຕິດຕາມງົວເນາະ, ງົວຂຶ້ນເພດ, ງົວມັນຫຍັງຕ່າງໆ ໂດຍໃຊ້ລະບົບດິຈິຕອນເນາະ ແລະ ໃຊ້ພວກປັນຍາປະດິດເຂົ້າມາຊ່ວຍໃນການຕິດຕາມຝູງງົວຂອງພວກເຮົາເນາະ. ອັນນີ້ແມ່ນ ປັດຈຸບັນສູນຄົ້ນຄວ້າການລ້ຽງສັດ ມີສັດລ້ຽງທີ່ນຳໃຊ້ເຂົ້າໃນວຽກງານການຄົ້ນຄວ້າ ແລະ ປັບປຸງແນວພັນງົວພັນທັງໝົດ 114 ໂຕ, ໃນນີ້ມີງົວພັນພື້ນເມືອງ 50 ໂຕ, ງົວພັນລູກປະສົມ F1 ບຣາມັນແດງບວກພື້ນເມືອງ ຈຳນວນ 64 ໂຕ. ສຳລັບກຸ່ມວຽກຄົ້ນຄວ້າການລ້ຽງສັດຄ້ຽວເອື້ອງ ແມ່ນມີສະຖານທີ່ທີ່ຕັ້ງຢູ່ບ້ານນາງາ ເມືອງນາຊາຍທອງ ນະຄອນຫຼວງວຽງຈັນ, ມີເນື້ອທີ່ທົ່ງຫຍ້າທັງໝົດ 60 ເຮັກຕາ. ປັດຈຸບັນມີງົວທັງໝົດ 114 ໂຕ, ໃນນີ້ມີງົວພັນພື້ນເມືອງ 50 ໂຕ, ງົວແມ່ພື້ນເມືອງ 13 ໂຕ, ງົວພັນລູກປະສົມ F1 ບຣາມັນແດງບວກພື້ນເມືອງ ຈຳນວນ 64 ໂຕ. ສຳລັບໜ້າທີ່ຫຼັກຂອງສູນແມ່ນເຮັດໜ້າທີ່ໃນການສຳຫຼວດ, ສຶກສາ, ຄົ້ນຄວ້າ ເພື່ອການອະນຸລັກ, ນຳໃຊ້ ແລະ ປັບປຸງແນວພັນງົວ, ສຳຫຼວດ, ເຕົ້າໂຮມ, ສຶກສາແນວພັນພືດອາຫານສັດທີ່ສາມາດປັບໂຕຕໍ່ກັບສະພາບດິນຟ້າອາກາດຂອງລາວໄດ້ດີ, ໃຫ້ຜົນຜະລິດດີ, ມີຄຸນຄ່າທາງໂພຊະນາການສູງ, ບໍລິການຝຶກອົບຮົມທາງດ້ານເຕັກນິກການລ້ຽງງົວ ແລະ ບໍລິການປະສົມພັນທຽມງົວໃນຂອບເຂດທົ່ວປະເທດ.